ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທາງຝັ່ງໄທຝັ່ງລາວທີ່ເຄົາລົບຮັກທຸກຄົນເນາະຄັບເນາະ. ນີ້ຄືເປັນບັນຍາກາດຢູ່ແຂວງຄຳມ່ວນພີ່ນ້ອງເອີຍ ເມືອງມະຫາໄຊເນາະ ຢູ່ບ້ານເມຍບ່າວກ້ອງເນາະ. ນີ້ຄືຂ້າງໜ້າພີ່ນ້ອງນີ້ຄືທີ່ທີ່ບ່າວກ້ອງເອົາດິນມາຖົມເນາະ ທີ່ໃຫ້ພໍ່ເຖົ້າເອົາດິນມາຖົມວ່າຊິປຸກເຮືອນ ແຕ່ວ່າກໍບໍ່ທັນໄດ້ປຸກງ່າຍດອກພີ່ນ້ອງ ເອົາດິນມາຖົມໄວ້ສາກ່ອນເນາະ ໃຫ້ດິນມັນແຈບມັນຫຍັງໃຫ້ມັນແໜ້ນສາກ່ອນເນາະ ຈັ່ງຊິຄ່ອຍໆເຮັດຄ່ອຍໆຫາ. ນີ້ເປັນທີ່ເລັກໆນ້ອຍໆ ພີ່ນ້ອງເອີຍ ທີ່ວາງແຜນໄວ້ວ່າຊິເຮັດເຮືອນເນາະ ນີ້ເນາະ. ຂ້າງໆນີ້ກໍຈະເປັນໄຮ່ນາຕາກ້າເຂົາເຈົ້າ ໂອ້ ທາງພຸ້ນກໍເປັນຄຶ້ມໆແດ່ ຄືມີໝອກມີຫຍັງ. ອັນນີ້ກໍເປັນໜອງສະ ໜອງສະນ້ຳກໍບໍ່ຢູ່ ນ້ຳເຫຼືອສ່ຳນີ້ແຫຼະພີ່ນ້ອງ. ເດືອນ 4 ເດືອນ 5 ນ້ຳເຫຼືອສ່ຳນີ້ແຫຼະນີ້. ແຕ່ວ່າຖ້າວ່າມີລົດຈົກລົດຫຍັງມາເນາະ ຊິໃຫ້ເຂົາເຈົ້າມາຈົກລົງໃຫ້ອີກຈັກໜ້ອຍເນາະພີ່ນ້ອງເນາະ ຈັກ 2 ເມັດເນາະ ມັນຕື້ນໂພດ ມັນເກັບນ້ຳບໍ່ຢູ່ ນີ້ພີ່ນ້ອງເອີຍ. ຄ່ອຍໆເຮັດໄປເນາະ ເພາະວ່າ ໂອ້ຍ ເພື່ອຊິໄດ້ ໄດ້ສ່ຳນີ້ກໍໄດ້ພີ່ນ້ອງເອີຍ ໄປເຮັດວຽກເຮັດງານຢູ່ຝັ່ງໄທຫຼາຍປີນຳບ່າວກ້ອງກໍໄດ້. ນີ້ກໍເປັນທາງ ທາງນັ້ນກໍເປັນທາງອັນທ່ຽວໝູ່ບ້ານນີ້ນະ ດຽວພາຍ່າງໄປເບິ່ງພີ່ນ້ອງເອີຍ. ຖົມບໍ່ຫຼາຍລົດປານໃດພີ່ນ້ອງຄັບ ນີ້ກໍໄດ້ ດິນກໍໄດ້ດິນ ເຂົາເອີ້ນດິນຫຍັງບໍ່ຈັກແບບນີ້ ນີ້ລະພີ່ນ້ອງ. ທາງໃນກໍເປັນໝູ່ບ້ານປະມານ 100 ຫຼັງຄາເນາະ ປະມານ 100 ຫຼັງຄາ. ບ້ານເຂົາເຈົ້າມີແຕ່ສວນມັນເນາະ ມີແຕ່ສວນມັນ. ຖືວ່າບັນຍາກາດກະໂອເຄຢູ່ເດ້ ຮ້ອນອົບເອົ້າ ໂອເຄກໍໄດ້. ນີ້ກໍຈະເປັນທາງ ໂອ້ຍ ທາງໃຫຍ່ຄັກ ໄປອັນວານນີ້ກໍໄດ້ ວານນີ້ພາເມຍໄປຕະຫຼາດປາໜາມ ຢູ່ອັນພຸ້ນພີ່ນ້ອງ ໄກໆ ຂີ່ລົດໄຖໄປ. ນີ້ຫົນທາງບ້ານເຂົາເຈົ້າ ຫົນທາງແດງ. ເບິ່ງໃຫ້ພີ່ນ້ອງ ນີ້ຫົນທາງເຂົ້າບ້ານໂຕນີ້ ພີ່ນ້ອງເບິ່ງ ເພິ່ນກໍຄ່ອຍແກ້ໄຂປັບແຕ່ງໄປເລື້ອຍໆ. ອັນນີ້ກໍເປັນທີ່ເລັກໆນ້ອຍໆ ພີ່ນ້ອງ. ຊິປຸກເຮືອນຈັກຊິເອົາຊົງໃດລະພີ່ນ້ອງເອີຍ ເຮັດນ້ອຍໆນີ້ແຫຼະ ເຮັດພໍຢູ່ພໍເຊົາ ພໍໃຫ້ລູກໃຫ້ເມຍຢູ່. ແລ້ວກໍຊິປູກຜັກປູກຫຍ້າແຖວນີ້ແຫຼະ ມັນເປັນໄຮ່ນາ ໂຕນີ້ເປັນໄຮ່ນາ ກໍຈະເຮັດປັບແກ້ເຮັດສວນ ປູກໝາກພິກໝາກເຂືອ. ທາງຫຼັງກໍຈະເຮັດຄອກໄກ່ ຫາໄກ່ໄຂ່ມາລ້ຽງ ແຕ່ວ່າມັນຢູ່ນອກຕົວເມືອງຫຼາຍພີ່ນ້ອງເອີຍ ການຫາເງິນຫາຄຳກໍຊິຍາກແດ່ ບໍ່ຮູ້ເລີຍແຫຼະວ່າຊິຫາອີ່ຫຍັງຫັ້ນນະ. ອັນນັ້ນເຂົາເຈົ້າກໍລ້ຽງໄກ່ ລ້ຽງໄກ່ຕີ ລຸງລາວລ້ຽງໄກ່ຕີອັນນັ້ນ. ໂຕນີ້ດິນອັນບໍ່ທັນໄດ້ຫຼຸດລົງນະພີ່ນ້ອງເນາະ ບໍ່ທັນໄດ້ຫຼຸດລົງ. ອັນນີ້ກໍລາວຖົມໜອງໃຫ້ ບ່ອນນີ້ ໂຕນີ້ລາວຖົມໜອງໃຫ້ ແຕ່ກ່ອນມັນຊິເປັນໜອງ ໜອງຂຶ້ນມາ ທາງລົດຂຶ້ນມາພີ່ນ້ອງ ມັນເປັນໜອງ. ດິນກໍບໍ່ຮູ້ເຂົາແກ່ມາຈາກໃສ ແຕ່ວ່າດິນອັນນີ້ມັນແໜ້ນດີຢູ່ເນາະ ເປັນດິນດາກບໍ ເຂົາເອີ້ນດິນດາກຫີນແຮ່ປະສົມ. ຖ້າເບິ່ງອະນາຄົດພີ່ນ້ອງເອີຍ ມັນບໍ່ແນ່ບໍ່ນອນ ບໍ່ຮູ້ວ່າຊິເປັນແນວໃດເນາະ. ແຕ່ວ່າ ໂອ້ ມີແຕ່ເຂົາເດ້ພີ່ນ້ອງ ເບິ່ງທຳມະຊາດບ້ານເຂົາເຈົ້າ ແຕ່ວ່າແລ້ງ ຍາມແລ້ງກໍແລ້ງຄັກຫັ້ນແຫຼະ ຄືວ່າຍາມຝົນກໍຝົນດີຄັກທາງເຂົາເຈົ້າ ແຕ່ວ່າປີນີ້ຝົນບໍ່ທັນຕົກເລີຍນະ. ນີ້ແຫຼະ ຕິດແຕ່ໜ້າດຽວນີ້ແຫຼະ ຝົນບໍ່ທັນຕົກເລີຍເນາະ. ໜອງກໍມີປາຢູ່ພີ່ນ້ອງ ປາກໍຍັງ ປາບໍ່ຫຼາຍດອກ ຄິດວ່ານີ້ ປາຊິວຫັ້ນແຫຼະເຫຼືອກໍໄດ້ ໃນໜອງນີ້ກໍໄດ້. ທາງຫຼັງກໍຊິເປັນສວນເຂົາເຈົ້າ ສວນກໍປູກກ້ວຍປູກຫຍັງໄປ ບ້ານເຂົາເຈົ້າກໍປູກກ້ວຍ ປູກອັນໜໍ່ໄມ້ ອົາໜໍ່ໄມ້ມາຝັງໄວ້ແຖວຫຼັກແດນເຂົາເຈົ້າກໍໄດ້. ອັນນັ້ນເປັນນາພໍ່ເຖົ້າອີກຄົນໜຶ່ງເນາະ. ອີ່ຫຍັງລະ ນົກບໍ່ພີ່ນ້ອງ? ສັດປ່າຍັງຫຼາຍບ້ານເຂົາເຈົ້າ. ຫາຢູ່ຫາກິນພໍໄດ້ຢູ່ເດ້ ຖ້າຄົນດຸແດ່ຫາເປັນແດ່ເນາະ. ກໍຄືບ່າວກ້ອງບໍ່ຄ່ອຍປານໃດ ບໍ່ຄ່ອຍຖະໜັດປານໃດການຫາກິນເນາະ. ຊື້ກິນໄຄແດ່ ຖ້າຫາເງິນນັ້ນແຫຼະເນາະພີ່ນ້ອງເນາະ. ທາງຫຼັງກໍຄືມັນເປັນຂາວໆ ອະພີ່ນ້ອງ ມັນເປັນຂາວໆ ມັນເປັນຄືໝອກ ບໍ່ໝອກກໍຝຸ່ນນະ ບໍ່ຈັກຄືກັນ. ແຕ່ວ່າໝອກກໍໝອກຮ້ອນໂພດ ຮ້ອນໆ ດຽວນີ້ນະ. ຮ້ອນຄັກຮ້ອນແນ່. ໂອ້ ທາງໃຫ້ເປັນເຂົາ ເປັນພູເປັນຜາໄປເນາະ. ທາງບ້ານເຂົາເຈົ້າມັນກໍຊິເປັນແບບນີ້ ແຕ່ວ່າເປັນຕາຢູ່ຕາເຊົາຢູ່ບ້ານເຂົາເຈົ້າເນາະພີ່ນ້ອງເນາະ. ຍາມເຮັດໄຮ່ໃສ່ນາກໍໂອເຄຢູ່ນີ້ ນ້ຳມັນດີ ແຖມເຮັດນາກໍບໍ່ຕ້ອງໃສ່ປຸ໋ຍ ບ້ານເຂົາເຈົ້າສຸດຍອດຫຼາຍເນາະ. ກໍຄື ກໍຕ້ອງເຂົ້າໃຈກັນວ່າບ້ານເຮົາມັນກໍສ່ຳບ້ານເຮົາ ມັນບໍ່ໄດ້ມີຫຍັງຫຼາຍນະ ແຕ່ວ່າເຮົາກໍຕ້ອງປັບປ່ຽນຫຼາຍໆຢ່າງ ຫຼາຍໆແນວເນາະ. ບ່ອນທີ່ເຮົາເຄີຍເຮັດເຄີຍຫາ ມັນກໍຊິມາປັບຢູ່ແບບບ້ານໆແບບນີ້ເນາະ. ແຕ່ບໍ່ຮູ້ວ່າບ້ານເຂົາເຈົ້າພາກັນເຮັດກັນສ້າງອີ່ຫຍັງເນາະ ບໍ່ຮູ້. ສ່ວນມາກຫຼັກໆເລີຍກໍຖ້າເງິນຈາກລູກຈາກເຕົ້າທີ່ໄປຫາເຮັດວຽກເຮັດງານຢູ່ຝັ່ງໄທນະ ສ່ວນມາກນີ້. ຜູ້ໃດກໍຖ້າແຕ່ລູກແຕ່ເຕົ້າແລ້ວ ຜູ້ໃດກໍໄດ້. ເພາະວ່າອີ່ຫຍັງ? ເພາະວ່າອັນໜຶ່ງມັນບໍ່ມີແນວຫາ ເຮັດມັນ ເຮັດເຂົ້າແລ້ວກໍເຮັດມັນ ຕໍ່ມັນແລ້ວກໍພຸ້ນແຫຼະ ກໍຕ້ອງຖ້ານີ້ແຫຼະ ຖ້າຝົນຕົກຝົນຫຍັງກໍຕ້ອງໄດ້ລົງເຮັດນາໃໝ່ນີ້. ກໍຄືຕາມນີ້ແຫຼະພີ່ນ້ອງ. ບັນຍາກາດກໍ ໂອ້ ຍາມໜາວກໍໜາວຈັດເລີຍຢູ່ນີ້ນະ. ແຕ່ວ່າມັນຊິໄດ້ຍິນເຂົາ ອີ່ຫຍັງເກາະ ລະເບີດຜາຢູ່ຕຸ້ມຕ່ຳ ຕຸ້ມຕ່ຳ ຕຸ້ມຕ່ຳຢູ່ເນາະ ຢູ່ເຂດທາງອີ່ຫຍັງລະພີ່ນ້ອງ ທາງພະມ້າພຸ້ນ. ເພາະວ່າເຂົາເຈົ້າອາດຊິລະເບີດຜາລະເບີດຫຍັງ ເອົາຫີນໄປເຮັດທາງເຮັດຫຍັງບໍ່ ຫຼືຈັ່ງໃດເນາະ ຫຼືວ່າຂາຍອອກນອກປະເທດບໍ່ ຫຼືຈັ່ງໃດເນາະ ພີ່ນ້ອງເນາະ ບໍ່ຈັກຄືກັນເນາະ. ອັນນີ້ກໍຕາມບ້ານຕາມເມືອງເຂົາເຈົ້າເຮັດເຂົາເຈົ້າຫາ ເຮົາກໍເບິ່ງໄປຕາມນັ້ນແລ້ວ ເຮົາເວົ້າຫຍັງບໍ່ໄດ້ເດ້ພີ່ນ້ອງເອີຍເນາະ. ແຕ່ວ່ານີ້ຄືນ້ຳພັກນ້ຳແຮງຂອງບ່າວກ້ອງກັບເມຍ ທີ່ໄປເຮັດງານເກັບເງິນເກັບອອມເນາະ ອາດຊິບໍ່ໄດ້ຫຼາຍຄືໝູ່ເຂົາແຫຼະ ແຕ່ວ່າເຮົາບໍ່ໄດ້ໄປປຽບທຽບໃສ່ໝູ່ເຂົາດອກ ໝູ່ເຂົາຫາຫຍັງເຮົາກໍບໍ່ຮູ້ຄືກັນ ຜູ້ເຂົາໄດ້ເງິນໄດ້ຄຳ ແຕ່ວ່າເຮົາເຮັດໄດ້ສ່ຳນີ້ກໍພູມໃຈສ່ຳນີ້ໄປສາກ່ອນເນາະ. ມື້ໜ້າມື້ໃນຈັ່ງໃດເຮົາກໍຕ້ອງໄດ້ຄືເກົ່າ ຖ້າວ່າເຮົາບໍ່ຖິ້ມຄວາມພະຍາຍາມ ບໍ່ຖິ້ມຄວາມຂະຫຍັນຂອງເຮົາ ເຮັດໃຫ້ມັນໄດ້ຕະຫຼອດນະ ເຮັດຄືເຮົາໄປເຮັດວຽກເຮັດງານຢູ່ຝັ່ງໄທ ເຮັດຄູ່ມື້ ເຮັດຄູ່ມື້ ຈັ່ງໃດມື້ໜຶ່ງມັນກໍຕ້ອງເປັນຂອງເຮົາເນາະ. ໂອ້ຍ ພີ່ນ້ອງເອີຍ ເຈັບຄໍເດ້. ຂີ້ຝຸ່ນຫຼາຍໆ ເດັກນ້ອຍໄວລຸ້ນກໍຕົບປອດແຕະແປດປານເຂົາເຈົ້າຫາ ຂີ່ລົດບຸນ. ໂອ້ ມື້ຄືນນີ້ກໍ ໂອ້ ໄວລຸ້ນພາກັນຊົນກັນຢູ່ອັນທາງປະນາມມື້ວານນີ້ ເຈັບໜັກຄັກຂະໜາດເຮົາວ່າ. ຕົ້ນໄມ້ໃບຫຍ້າບ້ານເຂົາເຈົ້າກໍລົ້ມເບິດແລ້ວພີ່ນ້ອງເອີຍ ເຫຼືອແຕ່ກໍໄຜ່ນັ້ນແຫຼະ. ດຽວຊິພາໄປເບິ່ງບັນຍາກາດແຖວໃນບ້ານ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ຄືວ່າບ້ານເຂົາເຈົ້າຍັງແບບຄົງແບບ ອັນ ຈັ່ງໃດ ຍັງເປັນທຳມະຊາດນະ ຍັງເປັນທຳມະຊາດ ຍັງເປັນແບບຮີດຄອງປະເພນີແບບເກົ່າໆ ແບບແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່ານະ ທີ່ເພິ່ນພາເຮັດພາທຳມາຕັ້ງແຕ່ດົນນານນະພີ່ນ້ອງ ເຂົາເຈົ້າກໍຍັງຮັກສາໄວ້ ເປັນເອກະລັກຂອງແຕ່ລະໝູ່ບ້ານ ແຕ່ລະທ້ອງຖິ່ນ ທີ່ເຂົາເຈົ້າຍັງຄົງເຫຼືອໄວ້ນະພີ່ນ້ອງຄັບ ຍັງບໍ່ໄດ້ ເພາະວ່າຄວາມຈະເລີນມັນບໍ່ທັນເຂົ້າມາຮອດຂະໜາດນັ້ນນະພີ່ນ້ອງເນາະ. ແຄ່ຄວາມຈະເລີນມັນກໍຊິເຂົ້າມາແຄ່ວ່າຢູ່ໃນຕົວເມືອງ ຫຼື ໃນຕົວແຂວງທີ່ແບບໃຫຍ່ໆເນາະ ຄວາມອຳນວຍຄວາມສະດວກຕ່າງໆ ກໍຊິຢູ່ໃນຈຸດໆນັ້ນ. ເຮົາກໍຢູ່ໃນບ້ານນອກ ເຮົາກໍຕ້ອງແລ່ນເຂົ້າໄປໃນເມືອງ ເພື່ອໄປເອົາແນວຄວາມສະດວກຄວາມສະບາຍມາ ເຊັ່ນ ທາງບ້ານນອກເຮົານີ້ກໍຊິຕູ້ເຢັນ ໂທລະທັດ ເຄື່ອງໃຊ້ການກະເສດຕ່າງໆນານາ ທີ່ມັນຈະເຮັດໃຫ້ທຸນແຮງເຮົາ ເບົາແຮງເຮົາລົງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງຄັບ ແຕ່ວ່າລົດກ່ຽວເຂົ້າກ່ຽວນ້ຳບໍ່ທັນມີທາງນີ້ນະ ລົດກ່ຽວເຂົ້າກ່ຽວນ້ຳ ສ່ວນມາກກໍຊິມີແຕ່ລົດດຸດນີ້ແຫຼະນີ້ ລົດດຸດນີ້ ລົດດຸດ ດຸດທີ່ດຸດທາງ ເບີກທີ່ເບີກທາງໃຫ້ເຂົາເຈົ້າປູກມັນປູກຫຍັງ ພີ່ນ້ອງເອີຍ. ມີປະມານນີ້ແຫຼະເນາະ ແຕ່ວ່າກະຢາກໃຫ້ມັນຄົງຢູ່ແບບນີ້ແຫຼະ. ບາງທີຄວາມຈະເລີນເຂົ້າມາ ເຮົາມັນບໍ່ມີຄວາມຮູ້ວ່າແລ້ວກໍໄດ້ ເຮົາມັນພາສາຊາວບ້ານວ່າແລ້ວ ບໍ່ຮູ້ວ່າຊິໄປຫາຈັ່ງໃດກັບຄົນທີ່ເຂົາເຈົ້າເອົາຄວາມຈະເລີນເຂົ້າມາຫັ້ນນະ. ບາງທີເຮົາຄິດກໍໄດ້ນະພີ່ນ້ອງເນາະ ບາງທີຊາວບ້ານເຂົາກໍຢາກຢູ່ແບບວ່າເມາະແມະ ຫາຢູ່ຫາກິນແບບນີ້ ແຄ່ວ່າມີຄວາມຈະເລີນເຂົ້າມາໃຫ້ລູກຫຼານມີວຽກມີງານເຮັດເທົ່ານັ້ນກໍໂອເຄແລ້ວ. ເຂົາເຈົ້າກໍຍັງຢາກຄົງຢູ່ແບບມີທີ່ມີທາງ ໄຮ່ນາຕາກ້າ ອັນແບບນີ້ຢູ່ເນາະພີ່ນ້ອງເນາະ. ກາງຄ່ຳກາງຄືນເດັກນ້ອຍນີ້ ໂອ້ຍ ມາແຍ່ງແມງຈີນາຍ ແມງຈີນູນ ເຕັມທົ່ງນາເບິດເນາະ. ເອົາ ໂອເຄຄັບພີ່ນ້ອງຄັບ ຈັ່ງວ່າກັນເນາະພີ່ນ້ອງເນາະ. ຝາກຕິດຕາມບ່າວກ້ອງແດ່ເດີ ຝາກສະໜັບສະໜູນໃຫ້ກຳລັງໃຈບ່າວກ້ອງແດ່ເດີພີ່ນ້ອງເດີ. ໂອເຄຄັບພີ່ນ້ອງຄັບ ຂອບຄຸນຄັບ.